ເລີຍພີ່ນ້ອງເອີຍ. ບ່າວສັນຍາກໍຊິໄດ້ກິນນຳເພິ່ນບໍ່ອັນນີ້ຮະ ແຕ່ບໍ່ໄດ້ກິນດອກມື້ເຊົ້ານີ້ກະ. ເອົາ ສະບາຍດີ ແຊບຢູ່ ທາງບ່າວສັນຍາ. ໂອ້ ເອົາ ສະບາຍດີ ສະບາຍດີນ້ອງອາເບີຍ. ໂດຍ ໂອ້ ສະບາຍດີເດີ ຢູທູບ ໂດຍ ບ່າວອາເບີຍ Channel ພີ່ນ້ອງເອີຍ. ບ່າວອາເບີຍ Channel. ໂອ້ຍ ຈະກິນປີ້ງໄກ່ ໃຫ້ເພິ່ນແດ່ ໃຫ້ເພິ່ນແດ່ ບິ ໃຫ້ເພິ່ນແດ່. ອີຫຍັງລູກ? ນີ້ ເອົາດຽວ ຕົ້ມດອກ. ສະບາຍດີລູກ ສະບາຍດີລູກ. ສະບາຍດີ. ອໍ ສະບາຍດີເນາະ. ສະບາຍດີ ສະບາຍດີ. ຖ້າ ສະບາຍດີ. ເປັນໃດເບີຍ? ສະບາຍດີ. ບໍ່ໄດ້ເປັນໃດ. ດີໃຈບໍ່? ໂດຍ ມື້ນີ້ກໍມີຂ່າວດີ ມີອັນນ່າ ທາງແມ່ບຸນເພິ່ນມາເຮັດ ໂອ້ ມານະ ເພິ່ນວ່າ ພີ່ນ້ອງເອີຍ ມາເອົາເສົາຫຼັກໄຟຟ້າມາໃຫ້ ໄປ ພີ່ນ້ອງໄປຣີວິວຕໍ່ເລີຍ. ກໍຂອບຄຸນທາງຜູ້ໃຫຍ່ຫຼາຍໆເນາະ ທີ່ມາຊ່ວຍອາເບີຍ ເອົາເຂົ້າໄປຟືນໄຟໄຟໃຫ້ອາເບີຍເນາະພີ່ນ້ອງ. ກໍຂໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຂໍໃຫ້ເພິ່ນໄດ້ຫຼາຍ ກໍໃຫ້ຫຼາຍກ່ອນເກົ່າ ທານມື້ເຊົ້າໃຫ້ໄລ່ເຂົ້າມື້ແລງພີ່ນ້ອງ. ອາເບີຍກໍຮູ້ສຶກວ່າດີໃຈເນາະພີ່ນ້ອງ. ນີ້ຄຸມກໍໄດ້ແລ້ວພີ່ນ້ອງ ພາໄປຣີວິວເດີພີ່ນ້ອງ ພາມາຮັບຊົມກັນເລີຍ. ມັນໄກເນາະພີ່ນ້ອງ ອາເບີຍຍ່າງກໍເມື່ອຍ. ຝາກ FC ຈາກຝັ່ງໄທ ຫຼືວ່າຝັ່ງລາວ ມາຮັບຊົມກັນ. ມື້ນີ້ກໍອາເບີຍຊິພາໄປເບິ່ງແຄ່ສອງຄຸມເນາະພີ່ນ້ອງ. ລວມທັງໝົດມັນຊິມີຢູ່ຫ້າຄຸມເນາະພີ່ນ້ອງ ເພື່ອຊິຮອດເຮືອນອາເບີຍເນາະ. ກະບໍ່ເປັນຫຍັງພີ່ນ້ອງ ມື້ນີ້ຊິພາໄປເບິ່ງ. ນີ້ ອັນນີ້ກໍຄືຄຸມທີສອງເນາະພີ່ນ້ອງ. ໂອ້ ເລິກເຕີບຢູ່. ໄປເບິ່ງຄຸມທີສາມອີກ. ຄຸມທີສາມຢູ່ໃສ? ປ້າ ບັກໄກໆໜຶ່ງພີ່ນ້ອງ. ພຸ້ນນະ ຫຼັກມີແລ້ວພີ່ນ້ອງ ຍັງເຫຼືອສອງຫຼັກພີ່ນ້ອງ. ຫຼັກທີສາມອັນນີ້ເນາະພີ່ນ້ອງ. ນີ້ ໂອ້ ຂອບໃຈຜູ້ໃຫຍ່ເພິ່ນຫຼາຍໆພີ່ນ້ອງ. ພຸ້ນນະ ຄັກອີ່ຫຼີພີ່ນ້ອງ. ໄປເບິ່ງຫຼັກທີສີ່ທີຫ້າກັນພີ່ນ້ອງ ມັນຊິເປັນແນວໃດ. ອາເບີຍກໍບໍ່ມີວຽກເຮັດ ມີແຕ່ໄປຫາເລາະຣີວິວຕາມທາງ ຍ່າງເອົາ. ອັນນີ້ກໍຄືເປັນຫຼັກທີສີ່ເນາະພີ່ນ້ອງ. ນີ້ຫຼັກທີສີ່ພີ່ນ້ອງ. ອັນນີ້ກໍຄືຫຼັກທີສີ່ເນາະ ແຕ່ກໍຍາວປະມານຢູ່ 5 ແມັດພີ່ນ້ອງ ຍາວປະມານ 5 ແມັດນີ້ແຫຼະ. ຫຼັກທີຫ້າກໍຄືຢູ່ພີ້. ອາເບີຍຍ່າງແຕ່ເຮືອນມາພີ້ພໍດີ 3 ນາທີເຕັມພີ່ນ້ອງ ຮອດ 3 ນາທີ. ກໍຊິຕໍ່ເອົາແຕ່ຫຼັກຕົວຫັ້ນແຫຼະພີ່ນ້ອງ ຕໍ່ແຕ່ຫຼັກຕົວຫັ້ນ ຕໍ່ມາຫານີ້ ແລ້ວກໍຊິຊື້ໄປພຸ້ນເລີຍພີ່ນ້ອງ ຊື້ເລີຍ ເລາະຕາໜ່າງເຂົາເຈົ້າໄປພີ່ນ້ອງ. ເອົ້າ ມື້ນີ້ກໍຍ່າງກັບອີກພີ່ນ້ອງ ພໍດີ 4 ນາທີເຕັມ. ຊິໄດ້ພາພີ່ນ້ອງກັບເຮືອນ. ຂໍໂທດຂໍອະໄພນຳຫຼາຍໆ ກ້ອງບ່າວເບີຍກໍແບບວ່າມັນຢາກສັ່ນແດ່ໜ້ອຍໜຶ່ງເນາະ. ໄປຮັບຊົມກັນເລີຍ ຍ່າງເມືອເຮືອນແລ້ວພີ່ນ້ອງ. ຈັກອາເບີຍກໍບໍ່ເປັນເວົ້າເລີຍ ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງ FC ຈາກຝັ່ງໄທ ຫຼືວ່າຝັ່ງລາວເນາະ ແບບ ວ່າອາເບີຍເວົ້າບໍ່ຄ່ອຍເກັ່ງນະ ກໍຂອບຄຸນຫຼາຍໆທີ່ວ່າຕິດຕາມໃຫ້ລູກອາເບີຍ ຫຼືວ່າເປັນບ່າວອາເບີຍກໍແມ່ນເນາະພີ່ນ້ອງ ເພາະວ່າຄົນຕິດຕາມກໍຊິໄດ້ຢູ່ປະມານ 89 ແລ້ວເນາະພີ່ນ້ອງ ກໍຂອບໃຈຫຼາຍໆ. ອາເບີຍກໍອ່ານຄອມເມັນບໍ່ເປັນເນາະພີ່ນ້ອງ ກໍບໍ່ເປັນຫຍັງ ອາເບີຍຊິເຂົ້າໄປກົດຫົວໃຈໃຫ້ ທີ່ເປັນກຳລັງໃຈໃຫ້ອາເບີຍເນາະພີ່ນ້ອງ ເພາະວ່າອາເບີຍອ່ານໜັງສືບໍ່ເປັນພີ່ນ້ອງ ອາໄສແຕ່ອ້າຍເພິ່ນອ່ານໃຫ້ແຕ່ລະມື້ແຕ່ລະວັນພີ່ນ້ອງ. ເຂົາເວລາໄປເຮືອນອ້າຍກໍໃຫ້ອ້າຍອ່ານໃຫ້ ແລ້ວກໍຕອບຄອມເມັນກັບເນາະພີ່ນ້ອງ. ກໍຂອບໃຈຫຼາຍໆທີ່ມາເປັນກຳລັງໃຈໃຫ້ອາເບີຍ. ກໍຂອບພະຄຸນທີ່ວ່າຕິດຕາມອາເບີຍເນາະພີ່ນ້ອງ ຂອບໃຈຫຼາຍໆ. ມື້ນີ້ກໍເມືອຮອດເຮືອນແລ້ວພີ່ນ້ອງ ອາເບີຍຍ່າງກໍວ່າໄວເຕີບເນາະ 5 ນາທີໄປກັບຮອດເຮືອນ ເກືອບຕາຍ. ຂອບໃຈຫຼາຍໆທີ່ວ່າຄອມເມັນຫາອາເບີຍເນາະພີ່ນ້ອງ ທີ່ວ່າຕິດຕາມຫາອາເບີຍເນາະ. ມື້ນີ້ກໍຣີວິວກະຕ໊ອບບ່າວແກ້ວຕໍ່ພີ່ນ້ອງ ເພາະວ່າທາງ FC ກໍວ່າມັກຊ່ອງບ່າວເບີຍເນາະພີ່ນ້ອງ ທາງ FC ວ່າມັກຊ່ອງບ່າວເບີຍ ກໍໃຫ້ຖ່າຍຍາວໆແດ່ ອັນນີ້ຖ່າຍບໍ່ຮອດ 2 ນາທີ ແລ້ວກໍແບບໂທລະສັບບ່າວເບີຍມັນຊິຕັດໄປເລື້ອຍໆພີ່ນ້ອງ. ອັນນີ້ລະຊິດົນໆແດ່ 6 ນາທີພີ່ນ້ອງ ກໍປະມານຢູ່ 10 ນາທີນີ້ມັນກໍຊິຕັດໂທລະສັບບ່າວເບີຍຫັ້ນ ແບບວ່າມັນຖ່າຍຍາວບໍ່ໄດ້. ໜຶ້ງເຂົ້າຕອນນີ້ ຢ້ານເຮົາບໍ່ມີເງິນຄືນ ຢ້ານບໍ່ມີເງິນຄືນເນາະ ເຮົາກໍຄິດໄປ ແລ້ວ. ນີ້ກໍທາງບ່າວແກ້ວ ເຮັດໃຫ້ເຮົານີ້ເປັນໄຂ້ ທັງໄຂ້ທັງຂີ້ອອກເນາະ. ແມ່ນ ຈັ່ງໃດກໍຂໍໂທດຂໍອະໄພເນາະ ເພາະວ່າລູກເຈັບທ້ອງ ອ້າຍເພິ່ນເລົ່າ ຈົນຢາກໄຫ້ຢາກຮ້ອງເນາະ. ໄປໄດ້ທົນທານຢູ່ບໍ່ມື້ເຊົ້ານີ້? ທົນຈົນ 8 ໂມງເຊົ້າຍັງລຸກເລີຍ ບໍ່ໄດ້ດັບ. ປິດເອງເດ້ນີ້ ຂຶ້ນໄປປິດເອງ. ແມ່ນ. ເອົາ ມີມຸງປິດອີກບໍ່ອ້າຍນີ້? ບໍ່ ມີຣີໂມດເດ້. ອໍ ເຮົາວ່າກົດເອົາໄວ້ ຣີໂມດ ປຸ່ມສີແດງ ນີ້ ນີ້ຮຸ່ງບໍ່? ຮຸ່ງ. ອໍ ທອງໃສ່ຣີໂມດບໍ່ນີ້? ກໍດຽວທອງເງິນທອງຄຳບໍ່? ຊິມີເງິນມາໃຊ້ນີ້ແຫຼະ ພວກເງິນ ຢ້ານໝໍ້ໜ້ອຍຫັ້ນເນາະ ເປີດດູ. ເອົ້າ ຢູ່ໃສລະບັດນີ້? ຕົວລຸ່ມ ຕົວລຸ່ມ ເອີ ແມ່ນ. ນັ້ນໆໆໆ ບໍ່ໄດ້ໃສ່ຖ່ານເຈີຍ. ໂອ້ ບໍ່ໄດ້ໃສ່ຖ່ານ ຕົກຖ່ານຢູ່ໃສລະບັດນີ້? ເອົາເກັບໄວ້ຢ້ານລູກຫຼິ້ນເນາະ. ອໍ ດີແລ້ວ ຮູ້ຈັກອັນບົວລະບັດຮັກສາ ດີຫຼາຍເອີຍ. ອັນນີ້ກໍໜ້າຈະເປັນໜຶ້ງເຂົ້າແລ້ວພຸ້ນແຫຼະ ຈັ່ງໄດ້ຕົ້ມນີ້ເນາະ ນ້ອງເບີຍເນາະ. ໂດຍ. ອໍ ຕົ້ມຫຼາຍ ແກງໄກ່ກິນມື້ນີ້. ອໍ ໄດ້ຈັ່ງໄດ້ໄກ່? ຊື້ປີ້ງໄກ່ມາປີ້ງໜຶ່ງ. ໂອ້ ມາແກງ ແກງປີ້ງໄກ່. ແມ່ນ. ອໍ ປີ້ງໄກ່ບ່າວສັນຍາຊື້ຫະ? ບໍ່ແຫຼະ ປີ້ງໄກ່ບ່າວສັນຍາຊື້ມາສຸກແລ້ວ ແກງບໍ່ໄດ້. ເອີ ແກງບໍ່ໄດ້ເນາະ. ໂດຍ. ເອີ ຊື້ປີ້ງໄກ່ດິບເນາະ. ໂດຍ. ມາເດີ. ເອົ້າ ໂຢ ມັນໄກປານນັ້ນ ມັນຊິດູດໄດ້ຕິ? ໂອ້ ບໍ່ເຖິງບໍ່? ປາກ ໂອ້ ໄດ້ແລ້ວພີ່ນ້ອງເອີຍ ບັດນີ້ ໂອ້ ຄັກ ເອົາ ປິດ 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 ດຽວ ດຽວ ດຽວກໍປິດເປັນ ປິດຕົວຂ້າງບົນນະ ເອີ ຕົວລ່າງນັ້ນ. ໂອ້ ປິ່ນມາພີ້ນະຕິ ປິດກະ ນີ້ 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 ພໍ່ບອກນີ້ ເອີ ນັ້ນແລ້ວພີ່ນ້ອງເນາະ ເອົາໄວ້ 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 ອັນນີ້ ເອົາແລ້ວ ມາເກັບໄວ້ລູກ ພໍແລ້ວ ແລ້ວ ທາງນ້ອງເບີຍກໍເຮັດຢູທູບພີ່ນ້ອງເອີຍ ອັນຂາຍຊ້າຍຂາຍຂວາຢູ່ທາງເພິ່ນກະເນາະ ຈັ່ງໃດກໍເຂົ້າໄປຕິດຕາມເພິ່ນແດ່ ເຮົາຍ່າງໄປຕັ້ງແຕ່ນີ້ຫາເສົາໄຟຟ້າແຕ່ພຸ້ນ ຍ່າງກັບໄປກັບມາ ໂອ້ ໂດຍ 5 ນາທີເຕັມໆ ໄດ້ຢູທູບແລ້ວເນາະອ້າຍເນາະ ເຮົາກໍດີໃຈນຳນ້ອງເພິ່ນເນາະ ອ່ະ ພີ່ນ້ອງ ນີ້ກໍບໍ່ມີຫຍັງຫຼາຍເນາະ ຈັ່ງໃດກໍຝາກໄປຕິດຕາມຄລິບໜ້າພຸ້ນແຫຼະເນາະ ອ້າຍແກ້ວເນາະ ເພາະວ່າຕອນນີ້ກໍມັນເໝືອນມັນເນາະ ອ່ະ ນີ້ເຮົາກໍວ່າໄປ ເອົາ ມື້ນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງ ກໍຊິຂໍຈົບຄລິບພຽງເທົ່ານີ້ ໄປພໍ້ກັນຄລິບໜ້າເນາະ ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງ.